ແມ່ນຫຍັງດັງຄຣອກໆ? ງົວ ງົວບໍ່? ປາໂທ້ ພີ່ນ້ອງເອີຍ ຄັນບ່າວຕຽງບໍ່ເຮັດນີ້ກໍແລ້ວເດ້ນີ້ ງົວເຂົາເຕັມເລີຍເນາະ ເຂົາປ່ອຍເລີຍແທ້ນີ້ເນາະ ປ່ອຍເລີຍແຫຼະ ມັນມີພືດທີ່ ລ້ຽງ ພືດທີ່ວ່າງົວມັນກິນ ມັນໝົດແລ້ວເດ້ ແຖວແຄມເຂົາເຮັດຮົ້ວໝົດ ໃນເຂດນັ້ນກໍໝົດແລ້ວເນາະ ເຮັດຮົ້ວ. ໂດຍ ສະບາຍດີ ກິນໂລດ ກິນໂລດ. ເອົ້າ ບໍ່ທັນຢາກເຂົ້າຢາກນ້ຳ ພີ່ນ້ອງເອີຍເນາະ. ນີ້ກໍງາມແລ້ວນະ ເຮົາດູດດິນຕົວນັ້ນມາແມ່ນບໍ່? ດິນຕົວນັ້ນມັນງາມ ງາມຢູ່ແລ້ວ ສ່ຳນັ້ນແຫຼະ. ແຕ່ກວ້າງຫັ້ນແຫຼະ ກວ້າງຫັ້ນ 30 ແລ້ວ ຄືປາຍ ແຕ່ກໍຄົດລົງຄືເກົ່າ. ມັນສ່ຳ 20 ເຊັນຊື່ໆ ເບຍນ້ອຍ ເບຍໃຫຍ່ຂຸດເລິກ. ດັງຄຣອກໆ ງົວ ງົວບໍ່? ປາໂທ້ ພີ່ນ້ອງເອີຍ ຄັນບ່າວຕຽງບໍ່ເຮັດນີ້ກໍແລ້ວເດ້ນີ້ ງົວເຂົາເຕັມເລີຍເນາະ ເຂົາປ່ອຍເລີຍແທ້ນີ້ເນາະ ປ່ອຍເລີຍແຫຼະ ມັນມີພືດທີ່ ລ້ຽງ ພືດທີ່ວ່າງົວມັນກິນ ມັນໝົດແລ້ວເດ້ ແຖວແຄມເຂົາເຮັດຮົ້ວໝົດ ໃນເຂດນັ້ນກໍໝົດແລ້ວເນາະ ເຮັດຮົ້ວ. ມີຫຍັງ ເປັນໄງ? ສະບາຍເດີນ້ອງເມກເດີ ສະບາຍດີເດີ ຈຸລຸມ ລຸມປົມລຸມປວຍ ແດງ ໄອ້ຊື້ອອກໂມ່ເປັນ ມາລົງຊື້ ໂອ້ ມັນໄດ້ຢູ່ດອກ ເປັນນ້ຳມັນ ນ້ຳມັນ ເທົ່າໃດຕົວນີ້? 110,000 220,000 ພໍດີ 220,000 3 ລິດ ກໍດີດອກຢູ່ນີ້ ມາລົງຊື້ຢູ່ພຸ້ນ 3 ລິດ 200 ກວ່າບາດ 200 ແພງອີ່ຫຼີພີ່ນ້ອງ 3 ລິດໄດ້ບໍ່? ໄດ້ ໄດ້ເນາະ ລິດປາຍ ລິດປາຍແລ້ວເນາະ ໄປ ໄອ້ແດງເພິ່ນມາກິນເຂົ້າແລ້ວ ເປັນໄງເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເດີພີ່ນ້ອງເດີ. ນີ້ແວະມາທາງດິນບ່າວຕຽງເພິ່ນກ່ອນພີ່ນ້ອງເນາະ ເພາະວ່າມາແຕ່ເຮືອນນ້ອງໜູມື້ນີ້ ໄປສັ່ງອັນນັ້ນແຫຼະ ຊື້ໝາກໝອກໝາກໂມໃຫ້ພາກິນ. ໂອ້ ພໍດີແລ້ວຈັກ ຊື້ນ້ຳມັນມາພ້ອມ ນີ້ແດງ ກຳລັງກິນເຂົ້າບໍ່? ໂດຍ ສະບາຍດີ ກິນໂລດ ກິນໂລດ. ເອົ້າ ບໍ່ທັນຢາກເຂົ້າຢາກນ້ຳ ກິນມາ 9 ໂມງ 10 ໂມງພີ້ນະ. ຊ່ຳວຽກພໍດີແລ້ວ ພາກັນນັ່ງຊົມ ເດີ ໝາກໂມ ໝາກໂມ ນ້ຳດື່ມ ໂຕນີ້ບໍ່ແມ່ນນັ້ນເດ້ ຢ່າບອກ ນ້ຳມັນເດ້ ຢ່າໄປຫາຍ. ເປັນລູກໄອ້ແນວເຈົ້າ ປະກະກັນຕະນ້ຳນີ້ກໍແບບນັ້ນ ກິນນ້ຳມັນ ກິນມັນ ໂອ້ ຫາແປະ ຫາແປະ ອັນຕະລາຍອີ່ຫຼີເດ້. ແຕ່ວ່າບໍ່ປະກໍທຸກຢາກຫາຍາກມື້ໜ້າເດີ. ອັນຕະລາຍເດັກນ້ອຍ ພີ່ນ້ອງເອີຍ. ໂອ້ ຢາກໍມາຊອຍ ຈັ່ງຊີ້ແຫຼະ. ຄົນໂສດນີ້ແຫຼະເນາະ ບໍ່ຊອຍບໍ່ຫຍັງ ຜູ້ໃດອາຍແດ່ໜຶ່ງກໍຈ້ຳແຕ່ແຈ່ວແລ້ວຫັ້ນ ຍິນບໍ່? ເຈົ້າບໍ່ຊອຍແລ້ວກໍຈ້ຳແຈ່ວຢູ່. ບໍ່ມັກປາກ ຄັນປາກກໍບໍ່ແຮງ. ມັນຈະຄ່ອຍແລ້ວຫ້ອງໃສ່ເຮົາ. ຂ້ອຍກໍໂທຕຶງໜ້ອຍໜຶ່ງ. ບໍ່ໄດ້ຍິນເນາະ ແລ້ວປາກບໍ່ແຮງ ແລ້ວປາກຄ່ອຍຢູ່ເນາະ. ຈັກໜ່ອຍ ນີ້ ບ່ອນນອນ ບ່ອນນອນບ່ອນຢູ່ຕົວນີ້ ໂອ້ ຍັງເຫຼືອເນາະ ຊິໄດ້ຊ້ຳແຫຼະ ຈັ່ງນັ້ນເນາະ ຍັງຫ່າງ ເອົາ ຢາອາຈານບໍ່ພໍ ເຫຼືອຊ້ຳ 300 ເຫຼືອ ພີ່ນ້ອງເອີຍ. ບໍ່ຮົ່ວບໍ່ ຝົນຕົກນີ້? ຈັ່ງວ່າ ຮົ່ວແລ້ວ ຊ່ຳນີ້ກໍຮົ່ວ ຮົ່ວບໍ່? ຮົ່ວ ແຕ່ເຮືອນບ່າວນົງກໍຊ່ຳນີ້ແຫຼະ ປ່ອງໃນນີ້ແຫຼະ ເຂົາມຸງບໍ່ຖືກ ມຸງບໍ່ຖືກກັນ ບ່າວນົງມຸງນະ ນ້ຳມາບໍ່ຖືກ ເຂົາມາ ໄມ້ມັນກົງ ໄມ້ມັນກົງເນາະ ມັນບໍ່ສະເໝີ ແຕ່ວ່າແຜ່ນນະ ມັນຕ້ອງງຸ້ມກັນໄປເລີຍເປັນແຖວ ແລ້ວແຜ່ນເທິງມັນກໍງຸ້ມແຜ່ນເທິງໄປເລື້ອຍໆຕະຫຼອດ ຕໍ່ໄປເລື້ອຍໆ ເລື້ອຍໆ. ອັນນີ້ເອົາສະຫຼັບກັນ ເອົາແຜ່ນນີ້ໄປງຸ້ມໃສ່ແຜ່ນນັ້ນ ຍ້ອງກັນຂຶ້ນນະ ມັນຮ້າວ ມັນບໍ່ຖືກເດ້. ປະຕູກໍຄັກເດ້ ປະຕູນີ້ ໄມ້ແໜ້ນ ໄມ້ໃຫຍ່ ໄມ້ແຂງນີ້ ຄັກ ບຸງອຽມນີ້. ແລ້ວໝົດບໍ່ແດງ? ແມ່ນ. ມາແຕ່ເຊົ້າ ຢ້ານມັນສວຍ ຢ້ານຊິຮ້ອນແດດ ມາເປັນແທ້ສອງສາມເທື່ອ. ມີແຕ່ຂຸດບັດນີ້ເນາະ. ຮ້ອນນີ້ພີ່ນ້ອງເອີຍ ຝົນບໍ່ຕົກອັນນີ້. ລົມໃນນີ້ດົນແລ້ວ. ຝົນບໍ່ຕົກ. ໂອ້ ຢ້ານ ຝົນຕົກກະແຫ້ງແລ້ວນີ້ ຝົນຕົກ. ທັງເຫັບທັງລົມທັງອີ່ຫຍັງແຫຼະ. ຕົກກະແຫ້ງພີ່ນ້ອງເອີຍ ຕົກ. ບໍ່ເຮັດຄໍເກາະນີ້ແດງ. ຄໍເກາະບໍ່? ໃສ່ຄໍເກາະນີ້ ຫົວ 10 ເທື່ອກໍແຕກ ເຕີ ເຕີ. ເພາະວ່າເປີດເບິ່ງໜຶ່ງນີ້ກໍຢ່າ ມັນຊິໝໍນີ້ແຫຼະ ເກາະຢູ່ນີ້ ຕອກເຫຼັກຕະປູຢູ່ນີ້ ເຮັດເກາະຢູ່ນີ້. ມັດໃສ່ນີ້ກໍແລ້ວນະ ໃສ່ເຊືອກເອົາ. ບໍ່ ໂອ້ ແພງເດ້ພີ່ນ້ອງເອີຍ ໄມ້ນີ້ກໍໄດ້ ເບິ່ງນີ້ ປ່ອງໜຶ່ງ 2 ລ້ານພຸ້ນເດ້ນີ້ ປ່ອງຕົວນີ້ນີ້. ກວ່າແລ້ວດຽວນີ້ ແມ່ນກວ່າດຽວນີ້. ນີ້ຈະເຂົ້າສາມ ເນາະ ໝົດນີ້ໄດ໋. ແມ່ນ. ແຕ່ບ່າວນຸ່ງຊື້ຕະປ່ອງນະຍັງ 4 ລ້ານ ແຕ່ມີຕະປ່ອງຊື່ໄດ໋. ຕົວນີ້ຍັງບໍ່ທັນມີໄດ໋. ແລະເຂົາວ່າສະເພາະຕະປ່ອງຕົວນີ້ໄດ໋ ສະເພາະຕະວົງມັນນີ້ນະ 2 ລ້ານ. 2 ລ້ານປາຍ 3 ລ້ານ. ອັນຕະວົງນີ້ກໍຕ່າງອີກ ແພງເລີຍ. ໂອ້ ເຂົາປາດເອົາເນາະ ຕົວນີ້ເນາະ. ເຂົາ ແຄ້ນນີ້ ເຂົາໃສ່ເຂົາປາດເອົາເດ້ນີ້. ແຄ້ນໄມ້ແດງ ແນວນີ້ເຂົາເຮັດ ເຂົາປາດເສົາແລ້ວກໍສອດດຶງເຂົ້າມາເລີຍ ເຮັດແບບນັ້ນເອົາພີ່ນ້ອງ. ເຕີງອີກຫັ້ນ ໂອ້ຍ ເຕີງອີກ ນີ້ ແຕກ ເຂົາງັດ ແມ່ນບໍ່ນ້ອງເມກ? ເຂົາງັດນັ້ນເນາະ ຕູ້ຕົວນັ້ນ. ນີ້ເດ້ແຮ່ຊາຍ ໄຟດຸດນີ້. ດຸດ. ປາດກ່ອງເລີຍ. ໃສ່ໄດ້ເລີຍ ພໍດີງາມເລີຍ ເທ່. ເທນ້ຳບອກນ້ຳບານ. ອັນນີ້ເທອັນນີ້ ຊື້ມາຕື່ມ. ຕື່ມໜ້ອຍໜຶ່ງ ບໍ່ເຖິງ ບໍ່ເປັນຫຍັງດອກ ມັນເມື່ອຍເດ້ ເມື່ອຍວີເດ້. ອ້າຍນັ້ນເດ້ ຄ້ຳໄວ້ ມັນບໍ່ຄ້ຳກໍວີໄປວີມາຢ່າງນັ້ນແຫຼະ. ພໍດີແຫຼະພີ່ນ້ອງເອີຍ ເພິ່ນສຽບໄມ້ ເສຍເວລາ ຕົວສຽບນີ້ກໍພໍແລ້ວພີ່ນ້ອງ ມັນບໍ່ສຽບກໍບໍ່ໄດ້ອີກເນາະ. ເຮົາຕ້ອງໄດ້ສຽບ ແລ້ວໝົດ ໄອ້ແດງ ຕົວນີ້ລະທາງ ໃສ ອັນນີ້ບໍ່? ປະອຽວລົດຕິ ປ່ຽນນະ. ປະເລີຍບໍ່? ອຽວລົດອຽວລາງ ສະບາຍເດ້. ເນາະ ນີ້ທາງໄປເນາະ ຂຶ້ນມານີ້ ພຽງນີ້ເອົາເນາະ ນ້ອງເມກ ພຽງນີ້ເນາະ ເນາະ ປູກຕົວນີ້ກໍປູກຕົວນີ້. ປູກອັນນັ້ນ. ປູກໃຫ້ມັນຫຼາຍທີ່ສຸດ. ຕົວນີ້ ນີ້ ຕົວນີ້ເອົານີ້ ນີ້ພຽງນີ້ເອົາໄປນີ້ ໂຄ້ງຫັ້ນໜ້ອຍໜຶ່ງນະ. ຕົວນີ້ກໍໄດ້ ຕົວນີ້ກໍເຮັດໝົດແລ້ວນີ້ ເບິ່ງ ນີ້ກໍປັກເລີຍຊັ້ນນີ້. ທາງມັນຈະມາປັກ ເພາະວ່າຄືໝ່ອງໃດມັນອັນນີ້ແດ່ກໍແມ່ນ ໃຫ້ມັນປູກໃສ່ຫັ້ນນະ. ຫຼຸບສ່ຳໃດສ່ຳໜຶ່ງກໍໃສ່ໝົດຫັ້ນນະ. ເຮົາເນັ້ນປະລິມານກັບຄຸນນະພາບ. ຕົວນີ້ຖົມເລີຍບໍ່? ໂອ້ ລະຂຸດອັນນີ້ ທົດລອງບໍ່? ທົດລອງ. ເລິກສ່ຳນີ້ບໍ່? ສ່ຳນີ້ກໍໄດ້ຢູ່. ຫຶ ເລິກຫຼາຍບໍ່ໄດ້ເດ້ ວິດຮ່ວມບໍ່ໄດ້ເດ້. ຄຸມກັນເນາະ ຊົງກາເຟເນາະ. ສ່ຳນີ້ແຫຼະ ມັນລື່ນນີ້ກໍມັນວິດຫົວ ມັນກໍຍາກໂປ່ງອີກແມ່ນບໍ່? ໂດຍ. ກໍສ່ຳພຽງໂຕສັງທົງຫັ້ນນະ ພໍດີທົງ. ແບບນີ້ກໍຊິ ໄດ້ປູກເລີຍ. ເອີ ຊ້ຳໝົດນັ້ນແຫຼະນີ້ ໄປໝົດແຖວນີ້. ບໍ່ຈົ່ງວ່າງນະ. ຫັ້ນເດ້ ບ່ອນຫັ້ນກໍໝົດແລ້ວນະ ຄືລະຫວ່າງນີ້ມັນຫ່າງເດ້ເນາະ. ຄືຢູ່ນີ້ກໍໃຊ້ໄດ້ເດ້ນີ້ ນີ້ວາງນີ້ເນາະ ສັບໃກ້ໆ ເອີ ຊື້ເລີຍເດ້ພີ່ນ້ອງ ມື້ນີ້ກໍຊື້ ມື້ນີ້ກໍຊື້ເລີຍ ແຖວເປັນທັນເປັນແທ່ນດີ. ໂອ້ ນ້ຳສະບາຍ ນ້ຳໂປ່ມເນາະ. ເຮົາປູກຕາມບ້ານກໍໄດ້ຫຼາຍຮ້ອຍເຕີບ. ໂອ້ຍ ເອົ້າ ແຕ່ກີ້ສ່ຳໃດໂຕນັ້ນ ດິນເພິ່ນ ນີ້ບໍ່? ຢູ່ນີ້ເນາະ ອັນນີ້ຖົມຫຼາຍເຕີບ ໂຕທາງເຂົາເດ້ພີ່ນ້ອງນີ້. ພໍດີໝໍຫວຽດນີ້ມາພັງຫຼັກນີ້ໃສ່ ພໍດີທາງເລີຍ ພໍດີງາມ ຖົມທາງເລີຍບັດນີ້. ແຕ່ວ່າເຮັດຈຳພຸ້ນກໍມັນຊິຕ່ຳກັບທາງ ໂດດກະຂ້າມ. ແຕ່ວ່າເຮັດອອກມາໄລຍະຫ່າງນີ້ພໍດີ. ເອີ ຢ້ານງົວນະໂດດບຶ້ງ ໄກ່ເປັນ ແຕ່ວ່າດິນຫັ້ນຮອດພຸ້ນແຫຼະ ພຽງນັ້ນແຫຼະ ເຂົາເອົາໄດ້ເດ້ ດິນເຮົາໝົດເດ້ ແມ່ນບໍ່? ໄດ້ໝົດເດ້ ຕອນນັ້ນຄັນປູກກະ ປູກເລີຍເປັນຫຍັງ ຢູ່ນອກ ປູກເລີຍ ປູກເລີຍຢູ່ນອກ ມັນຈະຄັກພີ່ນ້ອງເອີຍເນາະ. ນີ້ກໍງາມແລ້ວນະ ເຮົາດູດດິນຕົວນັ້ນມາແມ່ນບໍ່? ດິນຕົວນັ້ນມັນງາມ ງາມຢູ່ແລ້ວ ສ່ຳນັ້ນແຫຼະ. ໂອ້ ປາບໍ່? ມີປາເດ້ ປາຊິວເນາະ. ເອີ ອັນນີ້ກໍຄັນຊິຕັນກໍໄດ້ ແຕ່ວ່ານ້ຳນີ້ຫຼາຍບໍ່ນ້ອງເມກ? ໂອ້ ມັນກໍຊິຫຼາຍຫັ້ນແຫຼະ ເພາະວ່າມັນຊິໄຫຼບໍ່ທັນນະ ສວນປ່ອງມັນນ້ອຍ ປ່ອງນ້ອຍເນາະ. ນ້ຳຊິຂຶ້ນຖ້ວມທາງເຂົາ ດີນະ ເຂົາຊິເວົ້າ ເຮົາຊິໄປຖົມເອົາຕົວນີ້ ບໍ່ໄດ້ດອກ ຕ້ອງໃຫ້ມີໝ່ອງເກັບນ້ຳໄວ້ ເພື່ອນ້ຳມັນຫຼາຍ. ເອົາ ແຕ່ມັນຊິບໍ່ຂຶ້ນບໍ່ນີ້ເນາະ? ຂຶ້ນຢູ່ເດ້ ຂ້ອຍຢ້ານຖ້ວມ ໂອ້ ກະເພເດ້. ບໍ່ເປັນຫຍັງ ບໍ່ເປັນຫຍັງຫວາ? ມັນຖ້ວມບໍ່ດົນດອກ ບໍ່ເກີນ 2-3 ມື້ມັນກໍລົງໄປຄືນ. ເອີ ບໍ່ເປັນຫຍັງຫັ້ນ ແຕ່ມັນຊິເລຍຢູ່ແຖວນີ້ ມັນຊຶມໆເລີຍ. ແຕ່ໝໍນີ້ນີ້ ແຕ່ກໍບໍ່ຈັກແຫຼະ ເບິ່ງກ່ອນເນາະ. ມັນກໍບໍ່ຫຼາຍດອກ ມັນເລຍໆແຖວນີ້. ແຕ່ວ່າໝອກບໍ່ເປັນຫຍັງບໍ່ ໝອກແຖວນີ້? ໝອກກໍເປັນຈຸດເປັນຈຸດຢູ່ເດ້. ເປັນຈຸດບໍ່? ບ່ອນນີ້ເນາະ ສະເນາະ ອັນນີ້ຫວາ ສະຕົວລະຖົມ. ເອີ ແມ່ນເບິດເລີຍ. ເອີ ຄັກເດ້ພີ່ນ້ອງ ຄືວ່າຊິບໍ່ໄດ້ສ່ຳນີ້ເນາະ ຕາຍຫຼາຍເຕີບ. ອັນນີ້ໜ້ອຍດຽວນີ້ເນາະ ໜ້ອຍດຽວ. ເອີ ກໍໂພດໂພ ຄັນເຮົາບໍ່ຊື້ກໍບໍ່ໄດ້ອີກແມ່ນບໍ່? ເຂົາຊິເຮັດອັນນັ້ນເດ້ ເຮືອນ ເຮົາຈຳເປັນນະ. ຫຍ້າກໍກຳລັງແຕກ ໃສ ເອີ ກຳລັງແຕກເປັນເບ້ຍ. ບໍ່ທັນປູກສ່ຳໃດນີ້ພີ່ນ້ອງ ເບ້ຍເກີດມາແລ້ວ ປະມານເດືອນໜຶ່ງ ສ່ຳຊິເສຍນະ ບ່າວຕຽງເອີຍ ເບິ່ງແລ້ວເດີ ນີ້ເກີດແລ້ວ ນີ້ເກີດແລ້ວ ນີ້ ເຈົ້າບໍ່ທັນປູກກາເຟ ເບ້ຍເກີດແລ້ວ. ໜັກແຫຼະທາງນີ້ພີ່ນ້ອງເອີຍ ເຂດນີ້ເນາະ. ເອີ ເຂດນີ້ມັນອຸດົມສົມບູນນະ ມັນເຢັນ ອາກາດມັນເຢັນ ເບ້ຍມັນຊິຂຶ້ນໄວ. ເອີ ນັບໃຫ້ຊິເບິດຈັກພັນ ນີ້ບໍ່? ໂອ້ ປະມານ ຂ້ອຍເບິ່ງນີ້ບໍ່ເກີນ 8,000 ເນາະ. ຢ້ານແຕ່ບໍ່ຮອດ ເພາະໄມ້ລາວຜ່າ ບໍ່ ຂ້ອຍຍັງບໍ່ເຖິງຊ້ຳແມ່ນບໍ່? ແຕ່ວ່າລາວຊື້ຫຼາຍແທ້ແຫຼະເນາະ ແມ່ນບໍ່ນີ້? ລາວຊື້ກັບເບ້ຍເພຫຼາຍ 15,000 ຫຼາຍອີ່ຫຼີ 15,000 ພີ່ນ້ອງເອີຍ. ຄັນເຫຼືອ 15,000 ເຮົາເອົາ 3,000 ເຈົ້າບໍ່? ເຈົ້າສາມ ເພິ່ນຍັງ 12,000 12,000 12,000 ກໍເຫຼືອ ເຫຼືອຕັ້ງສີ່ພຸ້ນ 4,000 ໄວ້ສາມນີ້ ມັນກໍຊິຕາຍຫຼາຍເຕີບຢູ່ເດ້. ກັນເລື່ອງຕາຍ ຕາຍ ໄປ ຮ້ອນແດດອະ. ເອີ ໄດ້ ໄດ້ ໄດ້ແລ້ວ. ໂອ້ຍ ແຖວດີພີ່ນ້ອງເອີຍ. ໂອ້ ນີ້ແຖວ ແຕ່ແຖວນ້ອຍນີ້ ມີແຖວນ້ອຍແຖວໃຫຍ່ ແຖວສະຫຼຽງ. ນີ້ຕິ ແຖວນ້ອຍແຖວໃຫຍ່ພີ່ນ້ອງ ເບິ່ງເດີ. ສຽບເບິ່ງຕິຄວາມຖີ່ ຄັນເບິ່ງທາງນີ້ຖີ່ເປັນຖີ່ ມັນເຮົາສຸມເນາະ. ນີ້ຫ່າງແດ່ນີ້ ໄປ. ຮ້ອນນະ. ຝົນຊິຕົກແຫຼະພີ່ນ້ອງ ຕົກໜັກບາດດຽວມັນກໍ ຢ້ານເດ້ ບ່າວນົງຢ້ານ ຢ້ານແຕ່ລົມກັບນັ້ນ ໝາກເຫັບ ຄືຢູ່ວຽງຕົກ ໂອ້ ໃຫຍ່ໂພດເນາະ ໝາກເຫັບ. ເອີ ຢ້ານອີ່ຫຼີແນວນັ້ນ. ແຕ່ກີ້ກໍມີຢູ່ໝາກເຫັບ. ບໍ່ເຄີຍດອກ ບໍ່ເຄີຍເຫັນ ບໍ່ເຄີຍເຫັນໄດ້ສ່ຳນັ້ນໃດ໋. ຮະ ໃຫຍ່ສ່ຳນັ້ນບໍ່ເຄີຍ. ບໍ່ເຄີຍມີ. ສູງສຸດນີ້ສ່ຳນິ້ວກ້ອຍນີ້ ໂປ້ມື ເອີ ຖືກຫົວສ່ຳເຈັບຫັ້ນນະ ເພັດສ່ຳໂນ ບັດໂຕນີ້ໂອ້ຍ ຫົວແຕກ. ຕາຍ ຄັນບໍ່ຫຼີ ເອີ ຫຼີກໍຕາຍ ຫຼີແຫຼະ ໂນນແຕ່ເທິງພຸ້ນເນາະ. ເຈົ້າຄວາມແຮງສ່ຳໃດ ຕົກແຕ່ເທິງຟ້າ ໃສ່ກະເບື້ອງຈະແຕກ ໝຸ່ນໝົດສ່ຳອີ່ຫຍັງເນາະ ໝຸ່ນຄືອີ່ຫຍັງພຸ້ນ ພີ່ນ້ອງເອີຍ. ແຕ່ກຳປັ້ນເຮົາຊົກກໍຍັງ ກຳປັ້ນແຕກ ກະເບື້ອງບໍ່ໄດ້ແຕກເດ້ ສ່ຳໃດສ່ຳໜຶ່ງ. ອັນນີ້ ໂອ້ ບຸນມາຖີບ ໂອ້ ໄຕ່ຕົ້ນອີ່ຫຼີ. ແຕ່ເຮົາກໍຊ່ອຍຫຍັງບໍ່ໄດ້ ເຮົາບໍ່ມີຄືກັນ ໄດ້ແຕ່ສົ່ງກຳລັງໃຈໃຫ້ນີ້ແຫຼະ ຄືເພິ່ນວ່າແຫຼະ ແມ່ນບໍ່? ບໍ່ຖືກທີ່ໃຜ ໃຜກໍບໍ່ຮູ້. ໂອ້ ຕົວນີ້ໂບກເນາະ ມັນຍັງເພິ່ນໂບກ ໂບກເລັກນ້ອຍ. ໂອເຄ ພີ່ນ້ອງເອີຍເນາະ ເຮັດຫຼັກ ເຮັດຫຼອກເຮັດຫຼັກ ພີ່ນ້ອງເອີຍເນາະ. ໂອ້ ແດດຮ້ອນອີ່ຫຼີ. ຂຸດນີ້ເລິກຢູ່ບໍ່? ບໍ່ພໍ ອັນຂຸດນີ້ເລິກບໍ່? ປະມານໄດ້ບໍ່ 10 20? ປະມານນັ້ນແຫຼະ. ສ່ຳ 20 ເນາະ. ໄດ້ຢູ່ປະມານນັ້ນແຫຼະ. ຄັນເບ້ຍໃຫຍ່ເຮົາກໍຊິຂຸດປະມານ 30 ຂຸມກໍຊິເນາະ ປູກກັບ 30 ຄູນ 30 ນະ ຖ້າວ່າເຮົາເຄີຍປູກນະ. ເອີ ນີ້ຈັກຊິປະມານໃດແຫຼະ ປົກກະຕິສ່ຳນັ້ນເພື່ອເຮົາໃສ່ຝຸ່ນເດ້ ຄັນເຮົາມີຝຸ່ນຮອງພື້ນນະ. ໃສ່ 30 ແຫຼະ 30 ຄູນ 20 ມັນໜ້ອຍ. ເຮົາປູກເລິກມັນຊິຖ້ວມ. ໂດຍ ເລິກນີ້ 20 ກວ້າງ 30 ພໍຊິໃສ່ຝຸ່ນເດ້ ພໍຊິໃສ່ຝຸ່ນຄອກຝຸ່ນຫຍັງ. ບາງທີເພິ່ນຢາກໃສ່ຝຸ່ນຫຍັງ ແມ່ນ ຝຸ່ນຊີວະພາບ ຊີວະພາບເດ້ ເພິ່ນຊື້ມາເດ້. ເອີ ຝຸ່ນດຳໆ ແມ່ນ ຝຸ່ນດຳໆ ພີ່ນ້ອງ. ຊີວະພາບ ໂອ້ ງາມເລີຍແຫຼະ. ເອີ ຮອງພື້ນເລີຍກໍຂຽວທຸ່ມເລີຍ. ຂຽວເລີຍແຫຼະ. ເອີ ເພາະວ່າຕອນນັ້ນມັນ ແລກໆ ເຮົາບໍ່ຕ້ອງໃສ່ຝຸ່ນນະ ແມ່ນ ຢູ່ແທ້ ໃສ່ຝຸ່ນມັນຊິເລັ່ງເນາະ. ເອີ ເລັ່ງ ເລັ່ງໂຕແຂງນະບາດນີ້. ແມ່ນ ມັນໃຫ້ ມັນ ຄັນເຮົາໃສ່ເລື້ອຍໆ ໃສ່ດຸມັນກໍເສຍ ດິນແຂງ. ເອີ ຕົ້ນກາເຟກໍແຂງ ແຂງ ມັນໃຫຍ່ ໃຫຍ່ແຕ່ກົກບໍ່ສູງ. ແມ່ນ ໃຫຍ່ແຕ່ກົກບໍ່ສູງ ແບບມັນບໍ່ດົວນະ. ມັນບໍ່ ນະ ເອີ ແລ້ວມືກໍມືສັ່ນໆ. ມັນບໍ່ເປັນທຳມະຊາດນະ ຄັນວ່າແລ້ວ. ໂດຍ ແບບເຮົາບຳລຸງ ໃສ່ປຸ໋ຍແລ້ວມັນ ແບບວ່າເຮົາໃສ່ແລ້ວ ມັນປຸ໋ຍຈືດແລ້ວມັນກໍຂີ້ຮ້າຍຄືນ. ໂດຍ ມັນງາມແບບທຳມະຊາດ ມັນເອງໃສ່ອິນຊີຊີວະພາບຈັ່ງຊີ້ ມັນງາມ ງາມດົນເດ້. ງາມ ງາມດົນເນາະ. ງາມດົນ ໝາກກໍເປັນທຳມະຊາດໂລດນະ ແບບວ່າມັນ ເອີ ເຮົາເບິ່ງມັນກໍອ້ວນອ່ອນຕ່າງກັນ ກໍບໍ່ວ່າເຮົາບໍ່ໃສ່ກໍໃສ່ຢູ່ດອກ ກໍບໍ່ໃສ່ຫຼາຍນະ. ເດືອນລະເທື່ອເນາະ ໃສ່ເທື່ອລະບ່ວງ ບ່ວງ ແມ່ນ ຕາມສູດເພິ່ນ ອ້າຍເພິ່ນທີ່ໄປເບິ່ງຢູ່ບ່ອນການະ. ແມ່ນ ເພິ່ນເຫັນສວນກາເຟເພິ່ນງາມ ເປັນໄງ ເພິ່ນວ່າເດືອນລະເທື່ອ ແຕ່ບໍ່ໃສ່ຫຼາຍ ເພິ່ນວ່າ ກໍແບບເຮົາກິນເຂົ້ານີ້ແຫຼະ ເພິ່ນວ່າ ເຮົາບໍ່ກິນຫຼາຍກໍບໍ່ເຈັບ ລາວວ່າ ຄັນໃສ່ຫຼາຍບາດດຽວມັນແຄ້ນ ລາວວ່າ ນີ້ຄືກັນ ລາວວ່າ ໃຫ້ໃສ່ເທື່ອລະໜ້ອຍ ແຕ່ວ່າໃສ່ແຕ່ລະເດືອນ ຄູ່ເດືອນ ເພິ່ນ ເອີ ໃສ່ ບໍ່ໃສ່ຫຼາຍ ເຄິ່ງບ່ວງ ຫຼືບ່ວງໜຶ່ງ ລາວວ່າ ຄືເບ້ຍນ້ອຍນີ້ປະມານເຄິ່ງບ່ວງ ນ້ອຍໆ ໃສ່ ຕາຍຊ້ຳ. ຢາກໄດ້ຫຼາຍຕາຍຊ້ຳ ແມ່ນເລີຍເຂົາ ໄດ້ໜ້ອຍ ໄດ້ຫຼາຍໄດ້ທໍ່ກ້ອຍ ຢາກໄດ້ໜ້ອຍໄດ້ສ່ຳໂປ້ມື ແຄ່ນີ້ເດ້ ພີ່ນ້ອງເອີຍ. ມັນບໍ່ຕາຍໂຕນະ ເລື່ອງປູກກາເຟ ມັນກໍສູດໃຜສູດມັນ. ໂດຍ ແລ້ວແຕ່ເນາະ ແລ້ວແຕ່ໃຜແຕ່ມັນ. ເອີ ແລ້ວແຕ່ຈຸມອາຈານເນາະ. ເອີ ມາກະດິນເຮົາແດ່ ຄັນດິນບໍ່ງາມນີ້ກະ ໂອ້ຍ ມັນຕ້ອງລົງທຶນຫຼາຍຫັ້ນແຫຼະ. ເອີ ປູກຢາງຫັ້ນແຫຼະ ຄັນດິນເຮົາງາມແດ່ ມັນກະຫຼຸດຜ່ອນຕົ້ນທຶນເຮົາແດ່. ເອີ ດິນຫຼາຍນີ້ເຮົາກໍບໍ່ໄດ້ໃສ່ປຸ໋ຍຫຼາຍ ແມ່ນ ພີ່ນ້ອງເອີຍ. ອັນດິນໜ້ອຍດຽວ ດິນມັນບໍ່ງາມນີ້ ຄືນີ້ດິນບ່າວຕຽງນີ້ຊິງາມ ເພາະວ່າເພິ່ນບໍ່ໄດ້ສູ່ ເຂົາບໍ່ທັນໃສ່ຫຍັງເດ້ ບໍ່ທັນ ເອີ້ນວ່າປູກກາເຟແລ້ວເຂົາກໍຕັດຖິ້ມໝົດນະ. ມັນປູກປີໜຶ່ງ ຖືວ່າປູກເດືອນ 4 ຈັ່ງຊີ້ນີ້ນະ. ໂດຍ ກໍຮອດເດືອນ 12 ນີ້ຍາມລະດູການເປັນດອກ ເປັນດອກໂລດ. ໂດຍ ເອີ ເປັນດອກແລ້ວໄດ້ ຕາມຄຶດເບິ່ງຫັ້ນນະ ຄືຊິເປັນນະ. ມັນງາມເນາະ ງາມອີ່ຫຼີເດ້. ເອີ ດິນມັນງາມເດ້. ເພາະວ່າເພິ່ນ ເພາະເພິ່ນປູກໝາກເຂືອນະພີ່ນ້ອງ ແລ້ວກໍຝຸ່ນກໍຍັງຢູ່ ຝຸ່ນຍັງນີ້ ເພາະເຂດນີ້ລາວຊິບໍ່ໄດ້ຫຼຸດເດ້ ເຂດນີ້ລາວຊິມີແຕ່ໄຖຊື່ໆ ປັບຢູ່ ມີແຕ່ບ່ອນໂນນຫັ້ນແຫຼະ ຄັນຊິບໍ່ງາມບ່ອນໂນນຊື່ເນາະພໍ່ເນາະ ເພາະເຂົາຫຼຸດຫຼາຍເດ້ຢູ່ນີ້ ທາງ ສົ່ງທາງໄປ ທາງກໍບໍ່ຫຼາຍດອກ ເພິ່ນວ່າຊິເກາະອອກມາອີກນີ້ ເພາະຢ້ານເວລານັ້ນໄວ້ລົດໄວ້ລາງເພິ່ນມາຢ້ຽມຢາມ ໄວ້ລົດນຳແດ່ ແລ້ວກໍມັນບໍ່ພະເຂົ້າໃນ ຝົນຕົກ ອັນບ່ອນນີ້ພະພຸ້ນແຫຼະ ວ້າໂທ້ ເອົາອັນນັ້ນພີ່ນ້ອງ ເພິ່ນເອົາລົດຕອກໆ ເພິ່ນດຶງສາຍ ຄັກອີ່ຫຼີ ແຕ່ຫັ້ນຍັງຕົ້ນເລນເນາະ ໄດ້ສາມສາຍ ຍັງອີກສາຍໜຶ່ງ ສີ່ສາຍພຸ້ນເດ້ ຂຸດສ່ຳໃດນີ້ພໍ່? ຊິເອົາສ່ຳໃດ? ດຽວກໍບອກອ້າຍແດງເລີຍ ໃຫ້ໄດ້ໜາສ່ຳໃດ? 20 ເຊັນ ຄູນປະມານ 30 ປະມານນັ້ນແຫຼະ ຄັນວ່າເລື່ອງຕາມນັ້ນນະ ຕາມເຄີຍປູກຫວາ. ເລິກ 20 ອ້າຍແດງ ກວ້າງ 30 ໂດຍ ເພິ່ນເວົ້າ ວ່າເຮົາຊິມີຝຸ່ນເຮົາ 10 ເຊັນ ເລິກ ຊິໜ້ອຍໂພດເນາະ. 10 ເຊັນເນາະ ເພິ່ນຢາກໃສ່ຝຸ່ນເດ້ເພິ່ນວ່າ. ເບ້ຍເຮົາໃຫຍ່ນີ້ກໍ 30 ຄູນ 30 ນະ ຕາມເພິ່ນ. ໂອ້ ເປັນເບ້ຍນ້ອຍເນາະ. ເບ້ຍນ້ອຍ ຄູນເລິກແລ້ວມັນຄົບ ແມ່ນ ປະມານ ປະມານນີ້ແຫຼະ. ແຕ່ກວ້າງຫັ້ນແຫຼະ ກວ້າງຫັ້ນ 30 ແລ້ວ ຄືບປາຍ ເລິກກໍຄືບໜຶ່ງ ກວ້າງຄືບໜຶ່ງ ເພື່ອໃສ່ຝຸ່ນເນາະ ແຕ່ກໍງ່າຍຢູ່ອ້າຍແດງ. ແມ່ນ ຂຸດຕົວນີ້ເນາະ ມັນບໍ່ມີຫີນ ເບື້ອງນີ້ໄດ໋ ຂຶ້ນໄປເບື້ອງພຸ້ນ ເບື້ອງໃດມີຫີນກໍເອົາສ່ຳໃດມັນໄດ້ຫັ້ນແຫຼະ. ແຕ່ນີ້ກໍໄດ້ຢູ່ດອກ ແຈ້ພຸ້ນນີ້ເດ້ເນາະ. ໂອ້ ເພິ່ນຊິໃສ່ກົກໄມ້ເລີຍບໍ່? ກົກໄມ້ເບົາຕຽງແຕ່ຕົວນີ້ ລຳໄຍກະເທີນອີ່ຫຼີເນາະ. ບ່ອນຮົ່ມຕົວນີ້ມັນບໍ່ງາມເລີຍບ່ອນນີ້ ຮະ ຄືເພລອຍບໍ່? ມັກບໍ່? ນີ້ ອັນນີ້ໝູຫຼັກ ອັນນີ້ ພີ່ນ້ອງເອີຍ ເຫຼັກ ເຫຼັກສາຍໄຟເພິ່ນເດ້ນີ້ ເຫຼັກຄັກແນ່ເນາະ. ຫັກເອົາ ກໍຫັກເອົາເລີຍ. ບອກກັບເມືອກັບລູກກໍໄດ້ຈັກໜ່ອຍ ເມືອສົ່ງ ເມືອທາງນີ້ບໍ່? ໃກ້ເດ້ ບໍ່ໃກ້ບໍ່ພໍ່? ບໍ່ ຂຶ້ນເທິງຫັ້ນໜ້ອຍໜຶ່ງກໍແມ່ນລະ ສວນລາວ ບໍ່ ເປັນວ່າຊິບອກເມືອ ຊິເມືອສົ່ງພີ່ນ້ອງເອີຍເນາະ ເມືອສົ່ງ ໂດຍ ໂດຍ ນຳມາຊອຍແດງຈົນແລ້ວເນາະ ແຕ່ພຸ້ນເນາະ ຊອຍນີ້ແຫຼະ ພໍ່ແດງລາວກໍບໍ່ຮູ້ເດ້ ແມ່ນຢູ່ ເຮົາປູກທາງເຮົາໜ້ອຍໜຶ່ງເດ້ ໂດຍ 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 ເພິ່ນເອງແຫຼະຂຸດ ເພິ່ນຮູ້ແລ້ວເດ້ນີ້ ເຮົາບອກ ໂອ້ຍ ດຶງ ຍາກອີ່ຫຼີ ກັບໄປກັບມານີ້ແຫຼະ. ຂຸດສອງຄົນນີ້ພໍດີເດືອນໜຶ່ງ ຖ້າຝົນຕົກ ບໍ່ເຖິງເດືອນດອກ ຄາວດຽວ ໄດ້ບໍ່ ເດືອນໜຶ່ງກໍ 30 ວັນເນາະ ບໍ່ດົນດອກ ພີ່ນ້ອງເອີຍ ເດືອນໜຶ່ງແຄ່ 30 ວັນເອງ. ຕອນນັ້ນບໍ່ໄດ້ເອົາອອກເລີຍນະ. ຍາກເລີຍບໍ່ນີ້ ເລີຍກໍດີເນາະ ພວກໝາກລຳເນາະ ນັ້ນແຫຼະ ເຂົາວ່າໝາກລຳ ມັນງຳນີ້ຊື້ໝາກລຳຕົວນີ້ ບອກປ້ຳ ປ້ຳໂລດແຫຼະ ໂອ້ ບໍ່ໄດ້ດອກຢູ່ນີ້ ຮາກໄມ້ ຫຍັບມາໜ້ອຍໜຶ່ງຫັ້ນແຫຼະ ບໍ່ໄດ້ດອກ. ຫຍັບມາພີ້ມັນກໍຊິຂີ້ລ້າຍອີກ ມັນຊິບໍ່ເຫັນແຖວໝໍນີ້ ເອົາໝ່ອງນີ້ເລີຍ. ມີກະຕໍເດ້ຕົວນີ້ ກະຕໍໄມ້ນີ້ ຮາກໄມ້ນີ້ພີ່ນ້ອງ. ງ່າຍເນາະ ສວນນີ້ເນາະ ແມ່ນ ໄດ້ບໍ່ໄດ້ສັ່ງມາຫຼາຍໆ ສາມອັນຕິ. ຫາປູກກາເຟສຳບາຍສວນນີ້ ຮັບຂຸດຄຸ້ມກາເຟນີ້ແຫຼະ. ແຕ່ກີ້ນະ ເອົາສຽມເນາະ. ແມ່ນ. ຊ້ຳຊິແລ້ວ. ຂຸດຄຸ້ມຢາງພາລານີ້ ເອົາສຽມແລະຂຸດ. ມັນມີສວນຕົວນີ້ ໂອ້ ງ່າຍ ຢຽບ ຈວດ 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 ຈວດໄປ ຈວດ ຈວດໄປ. ຄັນອັນນັ້ນແຮງຄັກໜ້ອຍແດງເນາະ. ຕົວໃດ? ເປັນແບບຫີນດິນມັນແໜ້ນນະ ແຮງຄັກ ຈະສວນຈະຢຽບໃສ່ເນາະ. ແມ່ນ. ມັກເລິກສ່ຳໃດຈ້ະ ແຕ່ນີ້ບໍ່ໃຫ້ເລິກຫຼາຍດອກ ຈັກໜ້ອຍເຂົາກໍບັດເວລາຈະຖົມ ເຈົ້າກໍຂຸດລົງຄືເກົ່າ. ມັນສ່ຳ 20 ເຊັນຊື່ໆ. ເບ້ຍນ້ອຍ ເບ້ຍໃຫຍ່ຂຸດເລິກກໍໄດ້. ເບ້ຍຄືບໜຶ່ງ ຖົມລົງອີກ. ເບ້ຍນ້ອຍ. ເບ້ຍຄືບໜຶ່ງຊື່ ເບ້ຍຍັງນ້ອຍ ເບ້ຍ ແຕ່ວ່າບັດປູກຕິດເລີຍເດ້ ເບ້ຍ. ເລິກຫຼາຍກະມັນຖ້ວມເບ້ຍ ມັນກະຈັກໜ້ອຍຕາຍຖິ້ມ. ໃຊ່ ເຮົາຍັງຕິດຄໍເນາະ ລອຍເບິ່ງ ຢູ່ນ້ຳ ຫຼືວ່າຢູ່ໂຄກກໍໄດ້ ໝູ່ພັງເອົາແຕ່ຄໍມ້ຽນ ຫັນໃຈ ເລິກສຸດກໍສ່ຳຖົງຫັ້ນແຫຼະ. ແມ່ນບໍ່? ຖົງກໍໄດ້ບໍ່ 20 12 ສອງ ຖົງນ້ອຍ ຖົງນ້ອຍ ສູງ 12 ສ່ຳນັ້ນແຫຼະ. ແຕ່ເຮົາຂຸດ 20 ເພື່ອໃສ່ຝຸ່ນຊື່ໆ ໃສ່ຮອງພື້ນຫັ້ນນະ ເພິ່ນໃສ່ອັນນັ້ນເດ້ ໃສ່ຝຸ່ນຊີວະພາບ ຝຸ່ນຊີວະພາບຂຶ້ນ. ຍັງ ກຳລັງຊິຂຸດນີ້ແຫຼະ ກຳລັງຂຸດ. ກາເຟມີລາຄາ ໃຜກໍເຮັດກາເຟພຽງເນາະ. ມັນມີລາຄາ ເຮັດມັນ ຂາຍກາເຟຖິ້ມ. ຕັດຖິ້ມກາເຟ. ວ່າປູກມັນນຳເງິນເນາະ. ໂດຍ. ເງິນມັນມາແບບໃດເອົາແບບນັ້ນ. ມາຫຼາຍຮູບແບບກໍເອົາຫຼາຍຮູບແບບ. ເຮັດຈັ່ງໃດມັນບໍ່ໄດ້ແມ່ນບໍ່? ເມື່ອຍເດ້. ສົມມຸດກາເຟເອົາໂລໜຶ່ງມີແຕ່ 2000 ແຕ່ກີ້ແມ່ນບໍ່? ບັດມັນນີ້ກໍໂລໜຶ່ງ 4000 ເອົາ ຊິເອົາຕົວໃດ? ສອງກັບສີ່. ເອົາມາສີ່ ນີ້ກໍຕັດຖິ້ມຊະ. ຕັດຖິ້ມ. ເອີຍ ຄືຂ້ອຍນີ້ບໍ່ເດ້ພີ່ນ້ອງ ບ່າວນົງບໍ່ໄດ້ຕັດເດ້ກາເຟ ນ້ອຍກໍຢ່າມັນ ເພາະວ່າກາເຟນີ້ມັນຄົງທີ່ນະ ເຂົາຊື້ ແລ້ວກະຈະປູກຊ້ຳຊິໃຫຍ່ແມ່ນນ້ອຍ 4 ປີພຸ້ນຈະໄດ້ເກັບ ເສຍເວລາເຮົາຕັດຖິ້ມ ແມ່ນຢູ່ມັນ ແມ່ນບໍ່? ມັນບໍ່ຈັກຕາກ ບໍ່ຈັກຜ່ານ ໂອ້ ຫຼາຍແນວ ຫຼາຍ ຈັກໄປຂາຍ ອັນນີ້ ມັນຄັກ ບັດເອົາກາເຟລົງ ຄຸມມັນໃຫຍ່ແນວນີ້ ຢາງພຽກອີກ. ໂອ້ ນະພໍ່ເນາະ. ບໍ່ໄຫວດອກ ໄອ້ແດງ ເບິ່ງເອົາມັນຊື່ແລ້ວ ເຮົາແບບເຮົາປະໆ ເຮົາກໍເບິ່ງຊື່. ມັນສ່ຳໃດສ່ຳໜຶ່ງເອົາແລ້ວ. ຢາກໃຫ້ມັນຄັກນະ ຄັກກວ່າເກົ່າອີກ. ຄັກອີກ ກໍ ໂອ້ຍ ແມ່ນ ຄັນນັ້ນ ຄັນນັ້ນເດືອນໜຶ່ງບໍ່ແລ້ວ. ກໍແບບເຊົ່າເຮືອນນັ້ນແຫຼ້ວ ເຮັດແບບນັ້ນແຫຼະ ເອົາມາຖືກໄປ. ມາຕັ້ງອີກເນາະ ຕັ້ງນຳທ່ຽງອີກ. ຕັ້ງທ່ຽງອີກ. ບັດໃຫຍ່ກັນ ມັນຊື້ເອງແລ້ວບັດໃຫຍ່. ຈະບໍ່ເຫັນແລ້ວແຖວນັ້ນເປັນປຸ່ມເລີຍເນາະພໍ່ເນາະ. ຄັກໆໆໆ ເຂົາ ເຂົາວ່າ ໂອ້ ມາຄັກແທ້ເນາະ ເຮັດ ໂອ້ ເຮັດຄັກແທ້ຊິວ່າ. ເວົ້າຫຍອກເວົ້າອີ່ຫຼີເລີຍເນາະ ແກ້ມເລີຍ. ຜ້າເດ້ນີ້ ຜ້າຫັ້ນແຫຼະ. ຈັ່ງໄດ້ລືມເດ້. ໂດຍ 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 ຂອບຄຸນຂອບໃຈພໍ່. ໂດຍ ໂດຍ ຄືວ່າຊິເມືອນຳລູກບໍ່? ໂດຍ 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 ມາຫຼິ້ນ. ມື້ໜ້າຍັງຊິມາຫຼິ້ນນຳເດີ ຊ່າງແດງເດີ. ໂດຍ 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 ຂອບຄຸນຂອບໃຈຫຼາຍ. ໂດຍ ໂດຍ ເສັດແລ້ວລາວກໍຊ່ອຍ. ມາຊ່ອຍຈົນແລ້ວ ເຊົ້າມື້ນີ້ຢ້ານມັນຮ້ອນ ຢ້ານມັນຂີ້ອັນນັ້ນ. ມາເພິ່ນແທກເລີຍສອງສາມແຖວເລີຍ. ມັນຮ້ອນເດ້ ສວຍແຮງຮ້ອນ. ລາວມາແຕ່ເຊົ້າເນາະ. ລຸກແຕ່ເຊົ້າ ບໍ່ມີ ບໍ່ເປັນຊິເຮັດຫຍັງກໍແທກກ່ອນ. ຕົວໃດເຮົາເຮັດໄດ້ ມັນໄດ້ຢູ່ແລ້ວນີ້ ນີ້ຂຸດແຕ່ເຊົ້າເລີຍນີ້. ມັນແດດໆ ນີ້ມາແດດເດ້ພີ່ນ້ອງ ທ່ຽງໆມາ. ຈັກໜ້ອຍກໍມີໝູ່ມາອີກ ມັນກໍຊິແລ້ວໄວຢູ່ດອກ 3-4 ມື້ຊິບໍ່ແລ້ວບໍ່? ແມ່ນ ແລ້ວອີກດອກ ຈັກໜ້ອຍກໍມີລູກມາບໍ່? ມາ. ມີນ້ຳມັນນີ້ເດ້ ເຫັນຂາຍຕອນເຊົ້າເຕັມຢູ່ທ່າແຕງ. ບໍ່ ຂ້ອຍກໍໄດ້ຫຼາຍເຕີບ. ນ້ຳມັນຢູ່ປ້ຳບໍ່? ໂດຍ. ຫຼາຍປານໃດ? ຂ້ອຍກໍ 170,000 ຂ້ອຍເອົາ. ໂອ້ ກໍໄດ້ສອງຕຸກ ຕຸກນ້ອຍໆຫັ້ນເດ້ ຕຸກນ້ຳສະອາດ. ບ່າວອັນນັ້ນຊື້ບໍ່? ບ່າວເມກບໍ່ຊື້? ໂດຍ ຫັ້ນເຈົ້າກໍ 240,000 ຂ້ອຍ 170,000. ໂດຍ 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 ໂດຍ. ສ່ຳເຈົ້າຫັ້ນກໍ 240,000 ສ່ຳ ແມ່ນບໍ່? ແມ່ນແຫຼະ. ເອີ 220,000 220,000. ບ່າວນົງຊື້ສອງຕຸກຕອນນັ້ນຢູ່ປ້ຳຫັ້ນກໍໄດ້ 170,000. ລື່ນກັນກະ ລື່ນກັນກະ ເອີຍ ລື່ນກັນກະ 60 ພັນ ແມ່ນບໍ່? ຢາກໃຫ້ບ່າວນົງໄປສົ່ງໃຫ້ໄດ້ບໍ່ມື້? ສົ່ງຫຍັງ? ສົ່ງນ້ຳມັນໃຫ້ພວກຫຼານຈ້ະ. ມື້ນີ້ບໍ່? ໂດຍ ບັດເມືອຕອນແລງພຸ້ນແຫຼະ. ຢູ່ກຳກອກພຸ້ນບໍ່? ມື້ອື່ນເຊົ້າກໍໄດ້. ແມ່ນ. ໄດ້ ຊິເປັນຊະ. ໃຫ້ເຂົາມາພີ້ ມັນບໍ່ມີນ້ຳມັນຢູ່. ບໍ່ມີຈັກດິບໍ່? ບໍ່ມີເຂົາວ່າ. ຄັນວ່າເຂົາມາໄດ້ກໍມາປະ ມາຖ້າ ມາເອົາເຮືອນກໍໄດ້. ລອງຖາມເບິ່ງ ຄັນບໍ່ຂ້ອຍກໍຊິໄປສົ່ງໃຫ້. ໂດຍ ໂດຍ ບໍ່ຍາກດອກ. ໂທຖາມບາງຢາວ່າບໍ່ມີ ມີນ້ຳມັນ. ອັນມີກໍຊິໄປປະໃຫ້ນະ. ຊິໄປປະໃຫ້ຢູ່ ຊິໄປສົ່ງຢູ່ຮອດພຸ້ນ. ແມ່ນ. ຖ້າອັນນັ້ນ ຖ້າວ່າ ຖ້າເພິ່ນວ່າ ມາໄດ້ ສ່ຳມາໄດ້ ຮອດທ່າແຕງ ກໍມາເລີຍ ມາເຕີມພີ້ເລີຍ. ຈະລອງຖາມເບິ່ງ. ກໍຊິໂທຖາມ. ຖ້າວ່າມາໄດ້ກໍມາເອົາຢູ່ທ່າແຕງ. ໂດຍ ໂດຍ. ຖ້າວ່າມາບໍ່ໄດ້ກໍຊິໄປສົ່ງຮອດເຮືອນ. ໂອ້ຍ ທາງນ້ອງຊິໄປພຸ້ນກ່ອນເດີ. ໂດຍ ໂດຍ ໂດຍ. ເພາະວ່ານ້ອງເມກໂທແລ້ວ ເພິ່ນຢ້ານເພິ່ນມາແລ້ວ. ເອົາ 220,000. 120,000. ມີໃບຊາວບໍ່? ໂອ້ຍ ເພິ່ນມາ ມື້ອື່ນເພິ່ນມາ. ໄປໃຫ້ເລີຍ ຢ້ານລາວອັນ ບໍ່ນະ. ມີບໍ່? ມີ. ໂອເຄ ລອງໂທຖາມເດີ ຈັ່ງໃດໂທຫາເດີ. ໂດຍ ໂດຍ ໂດຍ. ຖາມເພິ່ນເບິ່ງ ຖ້າເພິ່ນຊິມາເອົາຢູ່ນີ້ກະ ຂ້ອຍຊິຖ່າຍຢູ່ນີ້ ບໍ່ເອົາກະເອົາມາເລີຍຕິ ໃສ່ລົດນີ້. ພີ່ນ້ອງເນາະ ຄລິບນີ້ບ່າວນົງກະຊິຈົບທີ່ນີ້ກ່ອນ. ທາງອ້າຍແດງເພິ່ນກໍເລີ່ມຂຸດແລ້ວ ເລີ່ມຊິຂຸດ ພີ່ນ້ອງເນາະ. ບ່າວນົງກະຊິເດີນທາງກັບກ່ອນພຸ້ນແຫຼະ ໄປເຈີກັນຢູ່ເຮືອນນ້ອງໜູ ພີ່ນ້ອງເນາະ. ເພິ່ນຊິເຮັດຫ້ອງນ້ຳຫ້ອງໃນ ກໍລອຕິດຕາມເບິ່ງພີ່ເນາະ ເພາະວ່າມື້ນີ້ທາງຊ່າງເພິ່ນກໍມາຂຸດມາຫຍັງແຫຼະ ພີ່ນ້ອງເອີຍເນາະ. ເອົາ ຄລິບນີ້ບ່າວນົງກະຂໍຂອບໃຈ ຂໍຂອບຄຸນທາງຜູ້ໃຫຍ່ໃຈບຸນ FC ທຸກທ່ານ ເຂົ້າມາຕິດຕາມຮັບຊົມພີ່ເນາະ. ຢູ່ດີມີແຮງໝົດສູ່ຄູ່ຄົນເດີ ພີ່ນ້ອງເດີ. ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າ ສະບາຍດີ ພີ່ນ້ອງເອີຍ. ໄປ ບາຍບາຍ.